ມື້ນີ້ເຮົາກໍຊິມາເວົ້າເລື່ອງສັນຕິພາບເອກະລາດເນາະ, ປະຊາທິປະໄຕ ປະຊາຊົນລາວເນາະ, ແປວ່າປະຊາຊົນລາວມີສິດເປັນເຈົ້າເນາະ, ແມ່ນຫຼືບໍ່ແມ່ນ? ຄັນຜູ້ໃຫຍ່ເຮັດຜິດນີ້ ປະຊາຊົນກະສາມາດຕ້ອງຕິໄດ້ເນາະ, ຂອງປະຊາຊົນມີສິດເປັນເຈົ້າເນາະ, ແມ່ນຫຼືບໍ່ແມ່ນ? ຂ້ອຍວ່າແມ່ນເດ້ ຂ້ອຍວ່າ. ເພາະວ່າປະເທດກະເປັນຂອງປະຊາຊົນຄືກັນເນາະ, ກະປະຊາຊົນກະມີສິດເວົ້າໄດ້ ຄັນເລື່ອງທີ່ມັນຜິດນະ. ຂ້ອຍວ່າແມ່ນເດ້ນີ້. ຜູ້ໃຫຍ່ເຂົາເວົ້າຖືກຫຼືເວົ້າຜິດເນາະ? ເຂົາວ່າ ຕາມກະຕີຄວາມໝາຍຊັ້ນ ເຂົາວ່າຖືກສຸດໆເລີຍໄດ໋ ເຂົາວ່າ. ຢາກຖາມຜູ້ໃຫຍ່ເບິ່ງວ່າເຂົາເວົ້າຖືກຢູ່ບໍ່ຫັ້ນນະ.